ຫັ້ນກະ ຂ້ອຍກະຄອບລາວ ຄອບລາວແລ້ວ ແລ້ວຂ້ອຍມາແປກໃຈ ໂຕ 3 ໂມງນີ້ມັນມີຄົນຮ້ອງຂ້ອຍນະ ແລ້ວຂ້ອຍລຸກຖາມອັນນະ ຄົນໃນເຮືອນ ຖາມອີ່ພໍ່ອີ່ແມ່ຂ້ອຍວ່າ ອັນນະ ຜູ້ໃດມາຮ້ອງຂ້ອຍນະ ຜູ້ໃດມາຮ້ອງຂ້ອຍ ຮ້ອງສີ່ເທື່ອນີ້ແຫຼະ ຮ້ອງບັກແຮງໆ ຮ້ອງແບບສຽງເຕືອນ ສຽງແບບໃຈຮ້າຍຫັ້ນນະ ຮ້ອງແຮງ ແຕ່ຟັງຈັກຈຸດວ່າບໍ່ຮູ້ວ່າລາວເວົ້າຫຍັງ ແຕ່ຮ້ອງບັກແຮງໆ ຂ້ອຍໝັ້ນໃຈເລີຍວ່າມັນມີຄົນຮ້ອງຂ້ອຍ. ແລ້ວບັດນີ້ທາງບ້ານກໍເລີຍເຊື່ອວ່າ ອັນນະ ມັນເປັນພໍ່ເຖົ້າຂ້ອຍ ເພາະວ່າມື້ນີ້ນະເປັນວັນຄົບຮອບພໍ່ເຖົ້າຂ້ອຍ ພໍ່ເຖົ້າທີ່ຕາຍໄປແລ້ວຫັ້ນນະ ມັນເປັນວັນຄົບຮອບທີ່ມື້ນີ້ລາວຕາຍ ແລ້ວລາວກໍເລີຍໜ້າຈະມາບອກມາເຕືອນຂ້ອຍນີ້ແຫຼະ. ບໍ່ແມ່ນລາວກໍໜ້າຈະເປັນແບບຜີເຮືອນຂ້ອຍ ທີ່ມາບອກບໍ່ໃຫ້ຂ້ອຍນະໄປຫຍຸ້ງກ່ຽວ ໄປກ່ຽວຂ້ອງກັບຖ້ຳນັ້ນຫັ້ນນະ. ມັນເປັນຖ້ຳທີ່ແບບ ມັນເປັນຖ້ຳໂບຮານ ມັນເປັນຖ້ຳເຂັດຖ້ຳຂວາງ ມັນເປັນຖ້ຳຫຍັງບໍ່ຮູ້. ຄັນເປັນຄົນຈີນໄປນີ້ ໜ້າຈະລະເບີດແລ້ວ ຂ້ອຍວ່າ. ເປັນຫຍັງຄົນລາວເຂົ້າໄປກໍວ່າມີເຂັດມີຂວາງແທ້ວ່າ ແລ້ວຄົນຈີນເຂົ້າໄປຄືບໍ່ເປັນຫຍັງ. ຂ້ອຍໄດ້ຍິນສຽງມັນ ເຂົາເຈົ້າຮ້ອງເຈ້ນ້ອມນີ້ນະ ບັກແຮງໆ ຮ້ອງຫຍັງບໍ່ຮູ້ ແຕ່ຈັບຈຸດບໍ່ໄດ້ມື້ຄືນນີ້ນະ. ແລ້ວບັງເອີນກວ່ານັ້ນ ບັງເອີນກວ່ານັ້ນ ຍັງມີສິ່ງບັງເອີນກວ່ານັ້ນກໍຄື ພະອາຈານ ພະອາຈານວ່າ ຄັນໂຕເອງບອກບໍ່ຟັງແລ້ວ ຄັນເຈົ້າຢາກເຮັດຫຍັງດຽວນີ້ ລາວກໍບໍ່ຊ່ວຍຂ້ອຍແລ້ວ ວ່າຊີ້. ຂ້ອຍກໍເລີຍຕັດສິນໃຈວ່າ ຄັນເຂົາເຈົ້າມາບອກມາເຕືອນເຮົາ ເຮົາກໍບໍ່ຄວນດື້ ບໍ່ຄວນດ້ານ ແລະ ບອກຢູ່ບ່ອນນີ້ເລີຍເດີວ່າ ເຈ້ນ້ອມເຮັດທຸກຢ່າງ ບໍ່ແມ່ນວ່າຢາກໄດ້ຍອດວິວ ຫຼືວ່າຢາກໄດ້ໜ້າພຽງຄົນດຽວ ອັນນີ້ບໍ່ແມ່ນ. ເພາະວ່າເຈ້ນ້ອມມາທຳອິດເນາະ ເຈ້ນ້ອມມາທຳອິດ ມັນກໍເລີຍແບບ ມັນໄດ້ຫ້າຄົນແລ້ວເນາະ ມັນຍັງສອງຄົນ ມັນກໍເລີຍຄາໃຈ ວ່າຢາກຊ່ວຍໃຫ້ມັນເຕັມທີ່. ບໍ່ແມ່ນວ່າເຈ້ນ້ອມແບບຢາກໄດ້ຍອດວິວ ຢາກໄດ້ໜ້າຜູ້ດຽວນີ້ ມັນບໍ່ແມ່ນ. ອັນນີ້ນະ ຄວາມຄິດໂຕນີ້ຕັດອອກເລີຍ ເພາະວ່າເຈ້ນ້ອມບໍ່ໄດ້ເປັນຄົນນິໄສແບບນັ້ນ. ແລ້ວຂ້ອຍກໍຄິດຢູ່ວ່າມັນຄືແປກ ໝໍຜູ້ໜຶ່ງຫັ້ນ ໝໍຜູ້ໜຶ່ງທີ່ຕົກລົງຊິໄປນຳຂ້ອຍນີ້ນະ ຕົກລົງຊິໄປຫັ້ນນະ ຕົກລົງຊິໄປມື້ນີ້ ແລ້ວຢູ່ໆແມ່ລາວກໍຕາຍ ແລ້ວບັດນີ້ຈັ່ງປ່ຽນພໍ່ໝໍໃໝ່ ປ່ຽນພໍ່ໝໍໃໝ່ວ່າຊິໄປ ພັດຢູ່ໆພັດແບບຜີມາສັ່ນຂ້ອຍຫັ້ນນະ ມາສັ່ນຂ້ອຍວ່າບໍ່ໃຫ້ຂ້ອຍໄປ ບໍ່ໃຫ້ຂ້ອຍໄປເອົາຫັ້ນນະ ໝໍຜີນະໄປປະທະເຂົາ ໄປຫັ້ນນະ ໄປກ່ຽວກັບເຂົານະ ໄປຫຍຸ້ງນຳເຂົາເຈົ້າ. ເພາະວ່າສິ່ງນັ້ນມັນຊິອາຄາດກັບຂ້ອຍວ່າຊີ້ ເພາະວ່າຂ້ອຍເປັນຄົນກາງ ເພາະວ່າຂ້ອຍເປັນຜູ້ຈ່າຍເງິນໃຫ້ພໍ່ໝໍ ແລະ ຂ້ອຍເປັນຜູ້ແບບນຳພາຊີ້ນະ. ມັນເປັນແບບນັ້ນແຫຼະ ມັນບໍ່ໄດ້ກ່ຽວກັບພັກລັດ ກ່ຽວກັບຜູ້ໃດ ວ່າຜູ້ໃຫຍ່ບໍ່ໃຫ້ເຮັດ ມັນກ່ຽວກັບເຈ້ນ້ອມເອງທີ່ເຊບໂຕເອງໄວ້ວ່າ ບາງຢ່າງເຈ້ນ້ອມກະບໍ່ຄວນແບກຫຼາຍເກີນໄປ ແລ້ວຮູ້ສຶກວ່າເຈ້ນ້ອມກະຊ່ວຍໜັກຫຼາຍເຕີບແລ້ວ ແລ້ວກະບໍ່ຢາກໃຫ້ທີມງານໄປສ່ຽງ ແລ້ວກະບໍ່ຢາກໃຫ້ໂຕເອງໄປສ່ຽງ ແລ້ວກະບໍ່ຢາກໃຫ້ມັນມີຜົນກະທົບຫຼາຍຢ່າງ. ແຕ່ສິ່ງກະທົບ ອັນນ່າ ເລື່ອງພາກນອກພາກລັດນີ້ນະ ມັນບໍ່ມີ. ສິ່ງທີ່ຈະກະທົບກໍຄື ອັນນ່າ ສິ່ງທີ່ເຮົາເບິ່ງບໍ່ເຫັນຫັ້ນ ສຸເຈົ້າວ່າບໍ່? ນັ້ນແຫຼະ ສິ່ງທີ່ຢ້ານມັນຈະກະທົບ. ແລ້ວມື້ນີ້ນະ ຂ້ອຍບໍ່ໄດ້ນອນເລີຍໃດ໋ ມື້ນີ້ນະ ຂ້ອຍບໍ່ໄດ້ນອນເລີຍ ເພາະວ່າໜ້າຈະເປັນຜີຢູ່ຖ້ຳອັນໜຶ່ງມາກວນຂ້ອຍ ຫຼືວ່າເປັນ ອັນນ່າ ພໍ່ເຖົ້າຂ້ອຍມາບອກມາເຕືອນຂ້ອຍ ແລ້ວຂ້ອຍເປັນຄົນແບບບໍ່ຟັງ. ຂ້ອຍບອກນະບໍ່ຟັງ ລາວໜ້າຈະມາເຕືອນມາຮ້າຍຂ້ອຍ. ຂ້ອຍເບິ່ງໜ້າຈະປະມານນີ້ແຫຼະ ເຖິງແບບບໍ່ເຊື່ອກະເປັນຕາເຊື່ອ ວ່າບໍ່ເຊື່ອກະ ມັນກະເຫຼືອເຊື່ອເດ້. ແລ້ວເນື່ອງຈາກວ່າແມ່ເຖົ້າຂ້ອຍຍັງຢູ່ເຮືອນນີ້ ແລ້ວພໍ່ເຖົ້າຫັ້ນ ລາວໜ້າຈະຍັງຫ່ວງລູກຫຼານ ແລະ ຍັງຫ່ວງແມ່ເຖົ້າຫັ້ນ ກະເລີຍແບບຍັງມາເບິ່ງແຍງລູກຫຼານນີ້ແຫຼະ ແລ້ວກະລວມເຖິງຜີເຮືອນແດ່. ແຕ່ຄັນເວົ້າເຖິງຜີເຮືອນນີ້ນະ ທາງບ້ານເຈ້ນ້ອມນີ້ນະ ຈະຮັກສາຜີເຮືອນໄວ້ດີໆ ຮັກສາຜີເຮືອນໄວ້ ເວລາເຮົາໄປ ຄືແບບເຈ້ນ້ອມເນາະ ມັກໄປຊ່ວຍເຫຼືອຢູ່ຕ່າງແຂວງ ມັກໄປບ່ອນທີ່ມັນລຶກລັບ ບ່ອນທີ່ແບບເຮົາບໍ່ຄຸ້ນເຄີຍ ແລ້ວເຮົາກໍຍັງມີຜີເຮືອນຮັກສາເຮົາຢູ່ຊີ້ນະ. ຜີເຮືອນນີ້ ສູ່ເຈົ້າ ຄັນເປັນຊົນເຜົ່າກຶມມຸນີ້ ບໍ່ຄວນປະ ບໍ່ຄວນຖິ້ມ ບໍ່ຄວນໄວ້ ຄວນຮັກສາເພິ່ນໄວ້ເດ້ ຜີເຮືອນ ພາສາກຶມມຸ ຈະເລົ່າໂດຍການ.